ສະບາຍດີ, ກັບມາພົບກັນເຊັ່ນເດີມເນາະ ກັບສະລັນເລົ່າເລື່ອງ. ສຳລັບຄລິບນີ້ເນາະ ຈະຂໍຫຍິບຍົກເອົາຄວາມຮູ້ເກັດເລັກເກັດນ້ອຍນີ້ມາເລົ່າສູ່ກັນຟັງ. ເນື້ອຫາອາດຈະຄົບແດ່ ຫຼື ບໍ່ຄົບແດ່ ກໍຢາກໃຫ້ໄດ້ຮູ້ໄດ້ສຶກສານຳກັນ ກ່ຽວກັບທີ່ມາ ແລະ ຄວາມໝາຍຂອງບົດນະມັດສະການພະພຸດທະເຈົ້າ. ບົດສູດ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ແມ່ນບົດນະມັດສະການພະພຸດທະເຈົ້າ ຫຼື ທີ່ເອີ້ນວ່າບົດນະມະການ. ເປັນບົດທີ່ມີຄວາມສຳຄັນທີ່ສຸດບົດໜຶ່ງໃນພະພຸດທະສາສະໜາເຖລະວາດ. ມັກໃຊ້ເປັນບົດນຳກ່ອນການສູດມົນບົດອື່ນໆ ຫຼື ກ່ອນການຈະເລີນພາວະນາໃດໆ ເພື່ອເປັນການສະແດງຄວາມເຄົາລົບ ແລະ ນອບນ້ອມຕໍ່ພະສຳມາສຳພຸດທະເຈົ້າ. ທີ່ມາຕາມຄະຕິຄວາມເຊື່ອ ຕາມຄຳພີ ແລະ ດີກາ ໃນທາງພະພຸດທະສາສະໜາ ມີການກ່າວເຖິງທີ່ມາຂອງການກ່າວບົດນີ້ເປັນຄັ້ງທຳອິດ ໂດຍເຊື່ອວ່າມີເທບພະເຈົ້າຫ້າອົງ ເປັນຜູ້ກ່າວຖວາຍຄວາມນອບນ້ອມຕໍ່ພະສຳມາສຳພຸດທະເຈົ້າ ໂດຍແບ່ງການກ່າວເປັນຄຳໆດັ່ງນີ້: ນະໂມ ຂໍນອບນ້ອມ ກ່າວໂດຍ ສາຕາຄິລິຍະ. ຕັດສະ ພະຄະວະໂຕ ແດ່ພະຜູ້ມີພະພາກເຈົ້າອົງນັ້ນ ກ່າວໂດຍ ທ້າວຈະຕຸມະຫາລາດທັງສີ່. ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ກ່າວໂດຍ ທ້າວສັກກະລິຍະລາດ ພະອິນ. ສຳມາສຳພຸດທັດສະ ຕັດສະຮູ້ຊອບດ້ວຍພະອົງເອງ ກ່າວໂດຍ ທ້າວມະຫາພົມ. ການກ່າວບົດນີ້ຖືເປັນການລວມພະລັງຂອງທວາຍເທບ ເພື່ອສະແດງຄວາມເຄົາລົບ ແລະ ສັນລະເສີນພະຄຸນຂອງພະພຸດທະເຈົ້າຢ່າງສູງສຸດ. ສະຫຼຸບຄວາມໝາຍໂດຍລວມ, ຂໍນອບນ້ອມແດ່ພະຜູ້ມີພະພາກເຈົ້າອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ, ເປັນຜູ້ຕັດສະຮູ້ຊອບໄດ້ໂດຍຕົວພະອົງເອງ. ຄວາມສຳຄັນເນາະ, ບົດສູດນີ້ເປັນການລະນຶກເຖິງພະຄຸນອັນບໍລິສຸດ ແລະ ຍິ່ງໃຫຍ່ຂອງພະສຳມາສຳພຸດທະເຈົ້າໃນສາມດ້ານຄື ພະຄະວະໂຕ ພະຜູ້ມີພະພາກເຈົ້າ ສະແດງເຖິງພະຄຸນທີ່ຊົງມີພ້ອມໃນທຸກດ້ານ ເຊັ່ນ ພະບໍລິສຸດຄຸນ, ພະປັນຍາຄຸນ, ພະກະລຸນາຄຸນ. ອະລະຫະໂຕ ຜູ້ໄກຈາກກິເລດ ສະແດງເຖິງພະບໍລິສຸດທິຄຸນ ທີ່ປາສະຈາກກິເລດທັງປວງ. ສຳມາສຳພຸດທັດສະ ຜູ້ຕັດສະຮູ້ຊອບດ້ວຍພະອົງເອງ ສະແດງເຖິງພະປັນຍາຄຸນທີ່ຊົງສາມາດຕັດສະຮູ້ທຳໄດ້ດ້ວຍພະອົງເອງ. ການສູດມົນດ້ວຍບົດນີ້ສາມຄັ້ງ ຈຶ່ງເປັນການຕັ້ງຈິດໃຫ້ໝັ້ນຄົງໃນຄວາມເຄົາລົບ ແລະ ສັດທາຕໍ່ພະພຸດທະເຈົ້າ ກ່ອນຈະເລີ່ມປະຕິບັດທຳ ຫຼື ສູດມົນບົດອື່ນໆຕໍ່ໄປ. ຄວາມຮູ້ດີໆຈາກຄລິບນີ້ເນາະ, ຫາກໝູ່ເພື່ອນມີເວລາກໍຫາຕໍ່ຍອດກັນຕື່ມເນາະ, ເພາະຜູ້ເລົ່າກໍເລົ່າບັນຍາຍໃຫ້ຮູ້ທີ່ມາ ແລະ ຄວາມໝາຍໂດຍຄ່າວໆເນາະ. ແລະ ພົບກັນໃໝ່ໃນຄລິບໜ້າເນາະ ກັບສະລັນເລົ່າເລື່ອງ. ຂໍຂອບໃຈ.